ໃນກໍລະນີເນາະ ບໍ່ຈື່ລະຫັດຫົກຕົວເລກ ໃຫ້ເຂົ້າມາແກ້ໄຂຢູ່ບ່ອນນີ້ເດີ. ກ່ອນອື່ນເຂົ້າແອັບເລີຍເນາະ. ເຂົ້າມາໜ້າໂປຣໄຟລ໌ຂອງເຮົາ ແລ້ວເຂົ້າໄປບ່ອນຕັ້ງຄ່າເດີ ແລ້ວກະລະຫັດຄວາມປອດໄພ. ແລ້ວກະເຮົາມາຮັບລະຫັດຄວາມປອດໄພໂຕນີ້ເນາະ. ນີ້ເນາະ ໃຫ້ເຮົາມາສະແກນໜ້າ ຫຼັງຈາກນັ້ນກະມັນຈະໃຫ້ເຮົາຕັ້ງລະຫັດໃໝ່. 请张嘴。很好，请眨眼。 ເຮົາກໍຕັ້ງລະຫັດໃໝ່ເນາະ. ຈ້າ ແຄ່ນີ້ກໍສຳເລັດແລ້ວ.